ນ້ອຍແນວ ນ້ອຍແນວມາເລີຍ. ໂອ້ຍ ເຕະຕໍ່ໃຫ້ກວ່າເນາະ. ພີ້ເດ້ ທາງພີ້ເດ້. ມັນບໍ່ເຖິງກັບວ່າຕູບແບບ ບໍ່ເຖິງກັບວ່າສັງກະສີກໍໄດ້ດອກ ບ່າວລີເບິ່ງ. ເອົາເຟືອງເອົາຫຍັງ ແຜ່ຕັງກໍໄດ້ ແຜ່ຕັງຄຸມກໍໄດ້. ຢູ່ນີ້ບໍ່? ນີ້ເຮັດ ເອົາໝ່ອງເຈົ້ານັ່ງຢູ່ນີ້ ມື້ນັ້ນໂລດບໍ່? ແມ່ນແຫຼະ ມັນກໍສະບາຍ ລົດມາກໍເຫັນ. ກິນບໍ່? ກິນ ກິນ. ຊື້ເດ້ ຊື້ເດ້. ເຈົ້າຊິເມືອດົງເຫັນ. ນາກຸດຈານ ນາກຸດຈານ. ເອົາຈັກຈອກ? ຈອກເທົ່າໃດຫາເຈົ້າ? ຈອກ 10 ຕົວນີ້ ຈອກ 10 ພັນ. ປ້າຫັ້ນກ່ອນ ໃຫ້ຫາເງິນກ່ອນ. ນີ້ເຈົ້າຊິລ້ຽງອ້າຍບໍ່? ບໍ່ເຫັນຢູ່ໃນເງິນ ກິນເງິນຫຼາຍຄັບ ຫຼາຍ. ອັນນີ້ ກະແລັມ ກະແລັມ ກະແລັມ. ເກັບເມື່ອພໍໄດ້ອ້ອຍໄຜ. ໂອ້ ຄັກແລ້ວ ຈິດເດ້. ເພິ່ນເອີ້ນຫຍັງຢູ່ ເພິ່ນເອີ້ນແນວໃດລະຢູ່ບ້ານເຈົ້າ? ເປີດພາບມາກໍເຫັນກັບຄວັນໄຟ ພີ່ນ້ອງ ຄວັນກຸ້ມໆຢູ່ ແລ້ວກໍເຫັນກັບທາງພໍ່ນ້ອງນ້ອຍເພິ່ນກຳລັງມັດລັກຮົ້ວເນາະ ກຳລັງມັດຮາວຮົ້ວ ເຮັດຮົ້ວນ້ຳກອກຢູ່ ລາວກໍໄດ້ເນາະ ພີ່ນ້ອງເນາະ. ທັກທາຍສະບາຍດີກັນຢູ່ທີ່ໃໝ່ນ້ອງນ້ອຍເດີ ພີ່ນ້ອງເດີ. ທັກທາຍສະບາຍດີກັນຊ່ວງບັນຍາກາດແດດອ່ອນໆແດ່ຈັກໜ່ອຍ. ບ່າວລີເຂົ້າມາເບິ່ງທີ່ທາງນ້ອງເພິ່ນກ່ອນ ແວະມາແຕ່ ເຂົ້າມາແຕ່ໃນບ້ານພຸ້ນແຫຼະ ບ່າວລີກໍມາແຕ່ເວັນພຸ້ນແຫຼະ ແຕ່ກະມື້ເວັນນີ້ແວະມານັ່ງກິນເຂົ້າຢູ່ນີ້ຜູ້ດຽວ ເພາະວ່າບ່າວລີບໍ່ໄດ້ກິນເຂົ້າເຊົ້າ ມາຟ້າວມາ ແລ້ວກະມານັ່ງແວະກິນເຂົ້າ ແລ້ວກະກິນເຂົ້າແລ້ວ ແລ້ວກະໄປວຽກເນາະ. ພໍ່ລາວຕອນມາເຫັນພໍ່ລາວກຳລັງໄປຕັດຢູ່ ກຳລັງໄປຕັດໄມ້ ແລ້ວກະມາວັນນີ້ລາວເຮັດຊິແລ້ວພຸ້ນແຫຼະ ພີ່ນ້ອງເອີຍເນາະ. ສ່ວນນ້ອງນ້ອຍຫັ້ນ ຄືວ່າຍັງຢູ່ນາ ໄປທາງທີມງານຫຼາຍໆຜູ້ຫຼາຍຄົນໄປຫາໄປອີ່ຫຍັງຢູ່ພຸ້ນ ອຶກກະທຶກຢູ່ ກໍເລີຍບໍ່ໄດ້ອອກມາ ນ້ອງເພິ່ນກໍໄດ້. ແລ້ວແລ້ວບໍ່ພໍ່? ໂອ້ ເຮັດຜູ້ດຽວລາວເລີຍ ຄັກແຫຼະພີ່ນ້ອງເອີຍ. ຄວາຍນະ ຢ້ານມັນສີ. ໂອ້ ແມ່ນແຫຼະ. ມັນບໍ່ໄດ້ ຄວາຍຢ້ານ ຊື້ໃໝ່ອີກ. ງົວຄວາຍຫັ້ນແຫຼະຊິເຮັດໄດ້ແລ້ວບາດນີ້ພີ່ນ້ອງ ບໍ່ມີບັນຫາເນາະ. ເຫຼືອແຕ່ຂັ້ນຕອນເທພື້ນ ຄັນວ່າມີປູນມີແຮ່ຊາຍກໍໄດ້ ມັນດິນມັນຊິເຈີນພີ່ນ້ອງເອີຍ. ໂກນແທ້ໆແລ້ວນີ້ ນີ້ກໍຕ້ອງຂຸດລົງໄວ້ເນາະພີ່ນ້ອງເນາະ. ນີ້ ຄືວ່າຝົນຕົກນີ້ ນ້ຳເຊາະລົງແທ້ນີ້ ມັນຊິໄຫຼໄປ ຕ້ອງມີແຮ່ຊາຍແລ້ວມາເທກັນເປື້ອນໄວ້ ພີ່ນ້ອງເອີຍເນາະ. ຖືວ່າແລ້ວໆ ບາດນີ້ລາວມາເຮັດໄວ້ຜູ້ດຽວລາວແຕ່ເຊົ້າ. ແລ້ວເຈົ້າກໍຊິຍ່າງເມືອບໍ່? ເຈົ້າ ລັດມື້ນີ້ບໍ່? ເຈົ້າ. ມາແຕ່ຈັກໂມງຫັ້ນພໍ່? ໂອ້ຍ ແຕ່ເວັນນີ້ແຫຼະມາ. ອໍ ແຕ່ 9 ໂມງ 10 ໂມງແລ້ວບາງຊ່ວງ. ຕອນນີ້ກໍຊິແລງແລ້ວເດ້ພີ່ນ້ອງ 3-4 ໂມງແລ້ວ ຍັງບໍ່ໄດ້ເມືອຢູ່ລາວກໍໄດ້. ເຮັດ ໄປຕັດມາແຕ່ພຸ້ນບໍ່? ດອນພຸ້ນບໍ່? ເຈົ້າ ເຈົ້າ. ໄປແບກມາ. ຄັກແລ້ວ ພີ່ນ້ອງ. ໄດ້ແລ້ວ ງົວຄວາຍຫັ້ນແຫຼະ ມັນຊິເຂົ້າ ຖາວອນແລ້ວບັດນີ້. ອັນນີ້ລາວກໍໃຊ້ເປັນ ເອົາເຊືອກປໍ ເອົາເຊືອກເລີຍນະ ເຄືອ ເອົາເຄືອ ເອົາເຄືອ ບໍ່ແມ່ນເຊືອກ ເວົ້າຜິດ ເຄືອໄມ້ໃນປ່າ ໃຊ້ທຳມະຊາດ ມັດທຳມະຊາດກັນເອງ. ຄັກແລ້ວ ຄັກແລ້ວ ກຳລັງຈູດຕໍ່ ແລ້ວກະຈູດຕໍ່ອັນໃຫ້ມັນໄໝ້ ຕຽມນີ້ແຫຼະ ເຮັດເຮືອນເຮັດຊານ ລົດເຂົ້າອອກກໍຈັ່ງສະບາຍບັດແຫຼະ. ເພາະວ່າອັນນີ້ເປັນແດນລາວເດ້ພີ່ນ້ອງ ແດນ ມີຫຼັກ ໃບຕາດິນຂ້າງນີ້ ຫຼັກແດນຢູ່ຫັ້ນ ຊີ້ນໄປຫັ້ນ ອັນນີ້ບໍ່ແມ່ນໂຕນີ້ເນາະ. ນ້ຳໃນນີ້ກະແຫ້ງລະພີ່ນ້ອງເອີຍ ແຫ້ງແລ້ງລະ. ໂອ້ ຝົນຕົກມື້ດຽວແລ້ວ ມື້ມາເບິ່ງກັບນ້ອງນ້ອຍມື້ກ່ອນນະ ຍັງຫຼາຍຢູ່ ແຕ່ມັນກໍຍັງຢູ່ ເຫັນບໍ່ ແຕ່ມັນຍັງບໍ່ຫຼາຍນະ. ແຕ່ວ່າຄັນຝົນຕົກນຳກັນຕິດຕໍ່ກັນສອງສາມມື້ນີ້ ອັ່ງ ບ່າວລີເບິ່ງນີ້ອັ່ງແທ້ໆ ແລ້ວກໍຊິໄດ້ເຮັດຮົ້ວເຮັດສວນ ບໍ່ແມ່ນເຮັດ ຊິໄດ້ ອັນ ເຮັດເຮືອນເຮັດຊານຫັ້ນນະ ຂໍອະໄພ ໄປຮົ້ວໄປສວນນະ ເຮັດເຮືອນເຮັດຊານ ເຮົາຕັກເອົານ້ຳນັ້ນນີ້ແລ້ວກໍໄດ້ ຄັນວ່າໂຍບບໍ່ທັນ ເມື່ອຍໂຍບຫັ້ນນະ. ໃນນີ້ກໍຮູ້ສຶກວ່າໂລ່ມແລະນ້ຳເຊາະເດ້ນີ້ ພີ່ນ້ອງ ນີ້ກັນເນາະ. ຕາມການເວລາອີ່ຫຼີເນາະ. ດິນຊາຍເດ້ ເທົ່າພຸ້ນແຫຼະ ຖ້າມັນຕົກມັນຮຳຫຍ້າ ມັນເກີດອີ່ຫຍັງຈັ່ງວ່າມັນຈັ່ງແໜ້ນ. ອັນນີ້ມັນດິນໃໝ່ເດ້ ຍັງບໍ່ທັນແໜ້ນ ເຮົາຕ້ອງຂຸດມາເປິນຳຫຼັງມາແຫຼະ ມັນຈັ່ງຊິແໜ້ນ. ໃບຈິກ ພີ່ນ້ອງ ອ່ອນແລ້ວເດີ ລົມພັດເຜືອກເຜືອກ ແມງແຄງລະຈັກໜ່ອຍ. ຍັງບໍ່ທັນມ່ອນເນາະ ຍັງຝືດຢູ່ເນາະ. ມັນດັງລົກ ລົກ ລົກ. ກໍຍັງທ້ວງຢູ່ກັບນ້ອງນ້ອຍແມ່ນລະວະ ຄືຢາກຝືດໆ ຍັງບໍ່ທັນໂຍມເລື້ອຍບໍ່? ແຕ່ວ່ານ້ຳມັນກໍເລີ່ມໃສໆ ແຮງຢູ່ ແຮງຄັກຢູ່ ນ້ຳກໍເລີ່ມໃສໆແລ້ວພີ່ນ້ອງ ຄັກຢູ່. ບໍ່ໄດ້ສູບໆເນາະ. ແມ່ນ ມັນຕ້ອງສູບເລື້ອຍໆ ເລື້ອຍໆ ແລ້ວຈັ່ງຊິໄຄແດ່ ເລີ່ມຂຸ້ນ ເລີ່ມຂຸ້ນແດ່ ປະປົນກັນ. ໂອເຄ ເຈື່ອນມາແລ້ວນີ້ ຖ້າບໍ່ມີກັນເປື້ອນມາແລ້ວ ເຈື່ອນແທ້ໆ ຕົງນັ້ນ ຄັນວ່າຫຍ້າເກີດລະໄຄຢູ່ ອັນນີ້ຍັງເປັນດິນໃໝ່ເດ້ ຍັງເປັນດິນໃໝ່ແລະ ຊິອັນນັ້ນພີ່ນ້ອງ ແລ້ວຈັ່ງພາກັນເຄຍຕົວນີ້ຖົມນຳ. ກະຝົນຕົກຮ່ຳປະມານສອງສາມເທື່ອ ສີ່ເທື່ອນີ້ກະຖືວ່າໂອເຄລະ ແໜ້ນລະ. ໃສ່ລະ ຄັກລະ ຄັກລະ ພີ່ນ້ອງ. ມັນດັງລົກ ລົກ ລົກ ລົກ. ເໝືອນມັນເປັນຂໍ້ຕໍ່ອີ່ຫຍັງຈັກຢ່າງ ຂໍ້ຕໍ່ອັນ ຕອນເພິ່ນຕໍ່ທໍ່ຫັ້ນບໍ່ ຫຼືແນວໃດ? ມັນດັງຄລຸກ ລຸກ ລຸກ. ທ້ວງຢູ່ ເອົາໜັງໜວຍມັນກໍວ່າ ແມ່ນຢູ່ ກຶກ ເໝືອນມັນເປັນວັກ ກຶກ ເປັນພັກຫັ້ນນະ ກຶກ ນີ້ພີ່ນ້ອງ ກຶກນະ ເຫັນບໍ່? ເປັນແນວໃດເນາະ? ແຕ່ກະຢ່າລະ ລອງຫຍຸ້ມໄປເບິ່ງ ມັນເພຈັ່ງໂທຫາລາວ. ນຳນາບໍ່ໄດ້ເປັນເນາະພໍ່ເນາະ? ນຳນາບໍ່ໄດ້ເປັນແບບນີ້ເນາະ? ນຳນາບໍ່ໄດ້ກຶກໆແບບນີ້ບໍ່ ນຳນາເຈົ້າ? ນາຂ້ອຍບໍ່? ອັນໂຕກອກໂດນນຳນາຫັ້ນນະ ຢູ່ນາໂຕນັ້ນ ບໍ່ໄດ້ເປັນເນາະ? ກຶກ ອັນນີ້ດັງຄລຸກ ມັນເປັນໄດ້ແຕ່ກະເຈົ້າດຽວກັນນະພີ່ນ້ອງເອີຍ ເຈາະກໍໄດ້ ຜູ້ດຽວນະ ຜູ້ດຽວກັນ. ອັນນີ້ພໍ່ມັນມາ. ຜູ້ນັ້ນລູກຊາຍແລ້ວເນາະ. ຜູ້ນັ້ນລູກຊາຍເຮັດ ຜູ້ນັ້ນລູກຊາຍ. ຄັນຄວາຍຄັນນັ້ນແມ່ນ ນັ້ນເພິ່ນຢາກຄວາຍມາຊີ້ ມັນຫັກໄປແລ້ວລະ. ໂອ້ ໄດ້ແລ້ວ ຄັກແລ້ວ. ຄົນຕ່ອຍຄົນຫຍັງກໍໃຄແນ່ ຮູ້ຈັກວ່າຄົນ ຄົນມາຫຍຸ້ມໃສ່ບໍ່ມີບັນຫາດອກ. ໃສ່ເຮົາ ໃສ່ກິນໃສ່ອາບໃສ່ເດ້ ໃສ່ໂລດ ບໍ່ເປັນຫຍັງໂຕນະ ງົວຄວາຍມັນບໍ່ຈັກເດ້. ວ່າເຮົາອັນນີ້ ເພິ່ນຫະຢ່າງດຽວລະພີ່ນ້ອງ. ຄຸມຕໍ່ລະບັດ ຕໍ່ຕອນນີ້ກໍແຕ່ຕະກີ້ພຸ້ນ ຍັງບໍ່ທັນໄໝ້ຢູ່ພີ່ນ້ອງເອີຍ. ເຈົ້າຊິກັບເລີຍບໍ່? ເຫັນຢູ່ບໍ່ຂະໜົມເຮົາປະໄວ້? ເຫັນຢູ່ບໍ່ຂະໜົມເຮົາປະໄວ້? ເຈົ້າ ເຈົ້າ. ເຮົານີ້ແຫຼະປະໄວ້ໃຫ້. ກໍບໍລີມາແວະ ຕອນນັ້ນມັນຮົ່ມ ແລ້ວມາແວະຈອດກິນເຂົ້າເຊົ້າຢູ່ນີ້ ຊື້ໄຂ່ພະໂລ້ມາແລ້ວນັ່ງກິນຜູ້ດຽວຢູ່ນີ້ ແລ້ວມາແລ້ວເຫັນລາວຢູ່ນີ້ພໍດີນະ ແລ້ວກໍມາຢູ່ເຝົ້າທີ່ໃໝ່ລາວແຫຼະ ຄວັນກຸ້ມໆ ທາງພໍ່ລາວກໍໄດ້ມາອະນາໄມທີ່ວ່າຊັ້ນ ກະທຶກຢູ່ເນາະ ພີ່ນ້ອງເນາະ. ບໍລີກຳລັງໃຫ້ນ້ອງໂທໃຫ້ເຖົ້າ ຄືວ່າເຖົ້າໄຊບອກໃຫ້ນ້ອງນ້ອຍເພິ່ນອອກມາທີ່ໃໝ່ພີ້ ໃຫ້ເພິ່ນມາອັນນັ້ນຢູ່ພີ້ ບໍ່ຢາກຫຼົບໄປຫຼົບມາຢູ່ໃນ ເພາະວ່າເພິ່ນຊິເມືອເຮືອນຢູ່ແລ້ວນະ ຊ່ວງແລງ ໃຫ້ເພິ່ນມາຢູ່ທີ່ໃໝ່ພີ້ ດຽວມາຖ່າຍຄລິບຖ່າຍທຳຄຸຍນຳເພິ່ນ ຈັກໜ່ອຍເພິ່ນມາຄືວ່າຊັ້ນ. ພີ່ນ້ອງເອີຍ ມາຄຸຍນຳພໍ່ລາວຈັກໜ່ອຍ ຖ້າລາວກຳລັງຄຸມຕໍ່ ມັດຮົ້ວແລ້ວ ລາວກໍໄດ້ເຮັດຜູ້ດຽວແລ້ວ. ພີ່ນ້ອງເອີຍ ນ້ອງນ້ອຍວ່າຄາທີມງານເຂົ້າໄປຫາຢູ່ ທັງສາວໆເພິ່ນ ຫຼາຍສາວເຂົ້າໄປຫາວ່າຊັ້ນ ເລີຍອອກມາບໍ່ໄດ້. ຮະ ມາແລ້ວ ຜູ້ສາວເພິ່ນ ພີ່ນ້ອງເອີຍ ນ້ອຍແນວ ນ້ອຍແນວມາເລີຍ. ໂອ້ຍ ເຕະຕໍ່ໃຫ້ກວ່າເນາະ. ຍັງກົ້ມ ສັງຄົມກົ້ມໜ້າຢູ່. ບໍ່ມີຕໍ່ໃນທາງໜ້າຫັ້ນກໍໄດ້. ມາແຕ່ໃສ? ມາແຕ່ນາ ມາແຕ່ນາ. ໂດຍ. ຈອບເບິ່ງທີ່ດິນໃໝ່ ມາຈອບ. ໂດຍ. ມັນບໍ່ໄປໃສດອກທີ່ດິນ. ມາຈອບເບິ່ງພໍ່ຜູ້ສາວນີ້. ຮະ? ພໍ່ເຈົ້າຢູ່ຢູ່ ໃຫ້ຄຸຍກັບພໍ່ເຈົ້າເຫິງເຕີບເລີຍ. ເຮົາບໍ່ໄດ້ຮູ້ເດ້ວ່າພໍ່ຊິມາ. ບໍ່ຮູ້ຈະໄດ້ ເຈົ້າຢູ່ໃສ ລາວບໍ່ໄດ້ບອກເຈົ້າບໍ່? ບໍ່. ອະ ແລ້ວບໍ່ໄດ້ເຫັນລາວຢູ່ນາ? ບໍ່. ເວົ້າໄປເລື້ອຍໆ. ອີ່ຫຼີ. ນາງລາວເຮັດນັ້ນຈົນແລ້ວ. ໂດຍ. ເຮັດລາວຄົວຈົນແລ້ວ ຄຸຍນຳລາວເຫິງເຕີບຢູ່ນີ້ກໍໄດ້ ພີ່ນ້ອງ. ລາວເຮັດລາວຄົວແລ້ວແຫຼະ ຈັ່ງນັ້ນກໍໄດ້. ໂດຍ. ລູກສາວບໍ່ຈັກໄປໃສ. ບໍ່ໄດ້ຮູ້ວ່າລາວຊິມາເດ້ ບໍ່ຮູ້ອີກລາວມາ. ລູກໄປໃສ ພໍ່ໄປໃສ ບໍ່ໄດ້ຈັກກັນເລີຍດຽວນີ້. ບໍ່ໄດ້ບອກໄດ້ໄປໃສໄປໃສ. ຫາຍໂຕມື້ວານນີ້ ລາວບໍ່ໄດ້ຖາມຫາບໍ່? ບໍ່. ມີແຕ່ທາງອ້າຍໆເພິ່ນເດືອດຮ້ອນກວ່າທາງພໍ່ແມ່ອີກຕິ. ແມ່ນເລີຍ. ອຶກກະທຶກຢູ່ວ່າຊັ້ນ. ໂດຍ. ຍິນຖ່າຍຄລິບກັນວ່າອຶກກະທຶກນຶກນອງຢູ່. ໂດຍ. ແຕ່ວ່າເຈົ້າເຄີຍໄປ ເພິ່ນກໍຮູ້ຕິ. ໂດຍ. ຄັນນອກຈາກວ່າຫຼາຍມື້ແມ່ນບໍ່? ແມ່ນເລີຍ. ສອງສາມມື້ ສີ່ມື້ ຫ້າມື້ ເອົາລະແປກແລ້ວ. ໂດຍ. ເພິ່ນກໍໄປນຳຫາ ເພິ່ນກໍໄປຖາມຫາ. ຄັນວ່າດຳເລັກນ້ອຍນີ້ທຳມະດາ. ໂດຍ. ກຳລັງເປັນສາວ. ໂດຍ. ພີ່ນ້ອງ ກຳລັງທ່ຽວນະ. ຄັນມີປີກກໍຄືຊິ ໂອ້ ແຮງຊິເຕັກເບິ່ງຊົງ ແຮງຊິເຫາະເລີຍນະ. ໄປທ່ຽວ. ຫືມ? ໄປທ່ຽວ. ໄປບໍ່ ຊິພາໄປ. ໄປທ່ຽວຢູ່ໃສ? ຫືມ? ຢາກໄປທ່ຽວໃສ? ຄວາມຝັນເຈົ້າ. ເຮົາບໍ່? ຄິດວ່າເດີ ບໍ່ຢາກໄປໄກດອກ ຢາກໄປຫຼິ້ນວັດມະຫາໂຊກ. ແລ້ວກໍ ກໍແຕ່ເຮົາໃຫຍ່ມາ ເຮົາເຄີຍໄປເທື່ອໜຶ່ງ ຕັ້ງແຕ່ເຮົາໄປເຮັດວຽກຢູ່ໜອງເຫັນ ຕັ້ງແຕ່ມີພະອັນນັ້ນ ຕັ້ງແຕ່ຍັງບໍ່ທັນໄດ້ມີຫຍັງເລີຍ ເຮົາໄປດົນໆເຕີບແຫຼະ. ແຕ່ອາຍຸ 10 ປີ 11 ປີ. ໂອເຄ ໃກ້ໆນີ້ຄືບໍ່ໄປ ມັນກໍບໍ່ໃກ້ເດ້ເນາະ. ກໍບໍ່ໃກ້ເດ້. ມັນບໍ່ມີລົດຄືເປັນໄກບັດນີ້ແມ່ນບໍ່? ແມ່ນ ເຮົາກໍບໍ່ເຄີຍໄປ. ຢາກໄປຢູ່ ເຮັດໝູ່ໄປ. ຄັນວ່າມີລົດມໍໄຊນີ້ຄືຊິບໍ່ໄກນ້ອງເພິ່ນ. ໂດຍ. ເຈົ້າມານຳອ້າຍພັດໄຊແຫຼະ ຈອດລົດຍ່າງລົງ ຍ່າງມາຕໍ່ບັດນີ້. ໂດຍ. ອ້າຍພັດເຫັນ ອ້າຍພັດໄຊເພິ່ນວ່າລາກສາມມາຄືຖືກ. ໂດຍ. ເຮັດຈັ່ງໃດ ຢາງລົດຊິແຕກແລ້ວທາງນັ້ນກໍໄດ້. ໂດຍ. ມັນລັດມານີ້ໄດ້ເນາະ. ໄດ້ ມາທາງນັ້ນ. ເພາະວ່າທາງພໍ່ລາວກໍວ່າລັດມານີ້ ລັດມານີ້ ຍ່າງມານີ້ໄດ້ນະ. ໂດຍ. ຄັນວ່ານ້ອງເພິ່ນຍ່າງມາເອງກໍເຫິງເຕີບຢູ່. ໂອ້ ເພື່ອຊິ ມາຮອດ ຄ່ຳ ປານນັ້ນ. ແມ່ນແຫຼະ ຄ່ຳ. ພີ່ນ້ອງ ກິນເຂົ້າມາແລ້ວ? ກິນແລ້ວ ກິນເຝີ. ໃຜຊື້ໄປໃຫ້? ບ່າວພັດໄຊຊື້. ໄປ ມາພີ້ ຍ່າງໄປ. ອ້າຍມານັ່ງກິນເຂົ້າຢູ່ທີ່ໃໝ່ເຈົ້າເທື່ອໜຶ່ງແຫຼະ. ໂດຍ. ເຫັນມາແລ້ວ ເຫັນພໍ່ລາວ ລາວກໍມາເຮັດກຸກກິກກຸກກິກຢູ່. ບ່າວລີບໍ່ທັນກິນເຂົ້າເຊົ້າມາ ກໍເລີຍມາຈອດກິນເຂົ້າຢູ່ນີ້ຜູ້ດຽວ. ນັ່ງກິນງຸ້ງງິ້ງ ແລ້ວກໍໄປຕໍ່. ນັ່ງກິນຢູ່ຮົ່ມໄມ້ນີ້ແຫຼະ. ໂດຍ. ກະຮົ່ມດີເດ້ພີ່ນ້ອງ ຍາມທ່ຽງຕອນນີ້ກະ ແຕ່ຢ່າເຝົ້າຮ້ານມັນເດີ. ໂດຍ. ຄັນວ່າປຸກເຮືອນປຸກຊານໃສ່ກໍໄດ້. ເຮັດເອົາຕຽງເຮັດຈັ່ງນີ້. ເອົາຕຽງມາເຮັດໃຫ້ເປັນຮົ່ມ ເໝາະຢູ່. ແມ່ນແຫຼະ ເອົາລີວ່າ ກໍເປັນບໍ່? ແມ່ນແຫຼະ. ເຫັນເຈົ້າເກັບກິນຢູ່ມື້ນະ. ແມ່ນ. ເຮົາຍ່າງມານີ້ໜ້ອຍໜຶ່ງປະ ຍ່າງມານີ້ໜ້ອຍໜຶ່ງ ເບິ່ງໝ່ອງເຈົ້າຂາຍມື້ນັ້ນນະ. ໂດຍ. ພີ່ນ້ອງຫຼາຍຄົນເພິ່ນກໍເຫັນດີວ່າຢາກໃຫ້ເຮັດຮ້ານ ເຮັດຕູບຫັ້ນແຫຼະ ແຕ່ວ່າເຮົາຊິເຮັດໝ່ອງໃດມັນຈັ່ງຊິເໝາະ? ເຮັດທາງພີ້ຫວາ? ຮະ? ທາງພີ້ຫວາ? ໝ່ອງໃດມັນໂລ່ງໆນີ້? ພີ້ ທາງພີ້. ມັນບໍ່ເຖິງກັບວ່າຕູບແບບ ບໍ່ເຖິງກັບວ່າສັງກະສີກໍໄດ້ດອກ ບ່າວລີເບິ່ງ. ເອົາເຟືອງເອົາຫຍັງ. ແຜ່ຕັງກໍໄດ້ ແຜ່ຕັງຄຸມກໍໄດ້. ຢູ່ນີ້ບໍ່? ນີ້ເຮັດ ເອົາໝ່ອງເຈົ້ານັ່ງຢູ່ນີ້ ມື້ນັ້ນໂລດບໍ່? ແມ່ນແຫຼະ ມັນກໍສະບາຍ ລົດມາກໍເຫັນເລີຍ ທ່ຽວເຫັນເລີຍ. ນີ້ນະ ແຕ່ວ່າບໍ່ແຄມທາງໃດ. ໂອ້ ແຄມມັນກໍອັນຕະລາຍ. ແມ່ນ ຫຍັບເຂົ້າໜ້ອຍໜຶ່ງ. ແມ່ນແຫຼະ ຫຍັບເຂົ້າ ຫຼືຫຍັບໄປພຸ້ນກໍໄດ້ ແລ້ວເອົາເສົາຕົວໜຶ່ງກາດມາພີ້. ແມ່ນແຫຼະ. ເຈົ້າເຫັນຢູ່ດອກ ມັນໂລ່ງຢູ່ ນີ້. ໂດຍ. ເຮົາປຸກ ເຮັດຈັກສີ່ເສົາກໍໄດ້. ໂດຍ. ສີ່ເສົາ ໜຶ່ງ ສອງ ຫຍັບໄປຫັ້ນ ແລ້ວກໍຫາໄມ້ມາກາດ. ດິນໃຜຕົວນີ້ ເຈົ້າຮູ້ບໍ່? ບໍ່. ໜ້າຊິເປັນດິນລັດບໍ່? ເພິ່ນປູກໄມ້ວິກ ຫຼືວ່າຈັ່ງໃດ? ໜ້າຈະແມ່ນ. ຫຼືວ່າເຂົາເຈົ້າເຊົ່າປູກບໍ່ ຫຼືວ່າແນວໃດ? ບໍ່ ບໍ່ໄດ້ເຊົ່າ. ດິນທີ່ເຂົາເຈົ້າບໍ່ເສຍພາສີ ແລ້ວເຂົາເຈົ້າປູກໃສ່ເດ້. ເສຍພາສີມັນປູກໃສ່. ໂດຍ. ກະເໝາະຢູ່. ເຈົ້າມີຫຍັງຂາຍຊ່ວງນີ້ເອົາ? ມີໄຂ່ມົດແດງກໍແມ່ນນະ ຂຽດ. ປຸກຢູ່ລະຫວ່າງນີ້ແຫຼະ. ໂດຍ ນີ້ແຫຼະ. ມື້ນັ້ນນ້ອງເພິ່ນນັ່ງຂາຍກໍຢູ່ນີ້. ຢູ່ນີ້. ແລ້ວກໍຕ້ອງ ເຮົາຫຍັບມານີ້ ມັນກໍຊິໃກ້ລົດເຂົາເຈົ້າໂພດ. ມັນຂາຍຫຍັງ? ກິນບໍ່? ກິນ ກິນ. ຊື້ເດ້ ຊື້ເດ້. ເອົາແບບລອຍໆເລີຍເດ້ ພີ່ນ້ອງເອີຍ. ມັນເບິ່ງບໍ່ຄັກ ນຶກວ່າຂາຍຫຍັງຊີ້ດອກ. ກະແລັມບໍ່? ໂອເຄ ໂອເຄ ໂອເຄ. ເອົາແບບໃດນະ? ເອົາໄປໃຫ້ພໍ່ເຈົ້ານຳນີ້. ເອົາອັນນີ້. ເບິ່ງຢູ່ ນຶກວ່າລົດຂາຍຫຍັງ ເບິ່ງບໍ່ຄັກ. ເບິ່ງເຫຼື້ອມຕາ ເຫຼື້ອມຕາ. ໂດຍ ໂດຍ ໂດຍ. ມາແຕ່ບ້ານໃດເອີຍ? ມາແຕ່ດົງເຫັນ. ເອົ້າ ບໍ່ແມ່ນ ເຈົ້າມາແຕ່ທາງພຸ້ນ. ໄປຂາຍເດ້. ເຈົ້າຊິເມືອດົງເຫັນ. ມາແຕ່ນາກຸດຈານ. ນາກຸດຈານ. ເອົາຈັກຈອກ? ຈອກເທົ່າໃດຫາເຈົ້າ? ຈອກ 10 ຕົວນີ້. ຈອກ 10 ພັນ. ໜຶ່ງ ສອງ ສາມ ເອົາສາມຈອກກໍໄດ້ ເຮົາຊິກິນນຳ. ໂດຍ. ກິນເບິ່ງດູ ຊິມເບິ່ງດູ. ຊິມເບິ່ງກໍໄດ້. ເຮັດຫຍັງຢູ່ນີ້? ຊິເຮັດເຮືອນໃຫ້ເພິ່ນ. ເຮັດເຮືອນນະ. ໂດຍ ຊິເຮັດເຮືອນໃໝ່. ໂດຍ ກຳລັງປັບດິນ. ແຊບບໍ່? ແຊບ. ກິນມາກ່ອນ. ແລ້ວພໍ່ເຈົ້າຍ່າງເຂົ້າດອນລະກິນ. ປະ ປະ ປະຫັ້ນກ່ອນ ໃຫ້ຫາເງິນກ່ອນ. ເຈົ້າຊິລ້ຽງອ້າຍບໍ່? ບໍ່ ເຫັນຢູ່ໃນເງິນ ກິນເງິນຫຼາຍຮະ. ຫຼາຍ. ລ້ຽງແດ່ຈັກເທື່ອ ເຈົ້າວ່າມີແຮງໄປຈັກ. ຫຶ? ເຈົ້າວ່າມີແຮງໄປຈັກ ເຈົ້າລ້ຽງ. ຫົວເລາະ ໄອ້ເອື້ອຍ ຫົວແຮງໃບໃຫຍ່. QR ກໍມີ ລາວກໍມີ QR ລາວກໍມີ. ຍິງເອົາ ບໍ່ມີບໍ່ບັນຊີ? ຈັກບໍ່? ບໍ່. ບໍ່ ຖາມນ້ອງເພິ່ນນີ້ນະ. ຂອບໃຈເດີ ຂອບໃຈຫຼາຍໆເອື້ອຍ. ອ່ະ ຖື ຖືເອົາ ຖືເອົາແຮນີ້. ໂອເຄ ຂອບໃຈ ຂອບໃຈ. ໄປ. ເຮັດເຮືອນຢູ່ນີ້. ແມ່ນລະເຈົ້າ ຊິເຮັດເຮືອນໃໝ່ໃຫ້ເພິ່ນ. ໂດຍ ໂດຍ ຂອບໃຈ ຂອບໃຈ. ບໍ່ໄດ້ຂາຍເດ້ລາວ. ຄັນວ່າຫຍັບມາພີ້ກໍ ມັນກໍຊິບໍ່ເໝາະປານໃດເນາະລະ. ແມ່ນແຫຼະ ມັນຊິເປັນທາງລົດລົງທາງນີ້ ທາງນີ້ລະດີສຸດລະເຮົາວ່າ. ມັນໄປເປັນໜ້າດິນເພິ່ນບາດນີ້. ແມ່ນ. ເພິ່ນຊິບໍ່ຮ້າຍເອົາ ມັນກໍບໍ່ເໝາະ. ໂອ້ ເຮັດຂາຍຊື່ ໆ ຢ້ານວ່າ ບໍ່ພໍວ່າ. ຄັນພີ້ມັນ ມັນຊິເຊິງດິນເຮົາແດ່ທາງນີ້. ແມ່ນແຫຼະ. ທາງລົດບໍ່? ແມ່ນແຫຼະ. ທາງລົດເຮົາກໍຂຶ້ນມາພີ້. ທາງລົດຊິໄປຍາກ ບັກໄກໆນີ້ ຊິວ່າເຮັດຢູ່ແຖວນີ້ນະອ້າຍວ່າ. ເຮັດຢູ່ແຖວນີ້. ນີ້ກໍໄດ້ຢູ່ ພໍດີຄົນເຫັນໜ້ອຍໜຶ່ງ. ໂດຍ. ແຕ່ມັນກໍມີແຕ່ເສດຂະຫຍະ ໂອ້ ເຂົາເຈົ້າມາຖິ້ມເຕັມຢູ່ ກໍບໍ່ຢາກເໝາະປານໃດ. ຜູ້ບ່າວບໍ່? ສົ່ງເອງ. ຮະ? ແມ່ນຫຍັງ? ຕົວນີ້ປະ? ໂອເຄ ໄປ ໃສ່ປະຕູລາວຢູ່ໃສ ແລ້ວຈັ່ງວ່າກັນພີ່ນ້ອງເອີຍ. ຕັດໄມ້ມາເຮັດນີ້ກໍໄດ້ຢູ່ ສາມສີ່ລຳ ໄມ້ເປັນງາມໆນີ້. ພຸ້ນລາວໄປຫຍັງກຸບກິບກຸບກິບຢູ່ພຸ້ນ. ໃຊ່. ປຸ້ ປຸ້ ພຸ້ນ. ຈັກ ນີ້ລາວໄປເຮັດຫຍັງ? ເອີ ເກັບຂີ້ດ້ວງ. ຮະ? ເກັບຂີ້ດ້ວງ. ໄປ ໄປເບິ່ງນຳລາວປະ. ໄປ. ເອີ ເກັບຂີ້ດ້ວງ. ແມ່ນເລີຍ ເກັບຂີ້ຕົກ ຂີ້ຕົກ. ເກັບຂີ້ຕົກ. ແມ່ນ. ດຽວເດີ ບ້ານອ້າຍເອີ້ນນຳກົກຍາງຫັ້ນບໍ່? ບໍ່ແມ່ນ ກົກກຸງ. ກົກກຸງ. ເອົາມາຈູ່ໄຟບໍ່? ແມ່ນເລີຍ. ໂອເຄ. ໂອ້ຍ ມັນເຫ່ຍໄປແລ້ວ. ເອີ ອັນນີ້ ຕົວນີ້ເປັນນາຍ່າເຈົ້າບໍ່ລະ? ຕົວນີ້ຂອງເຮົາ ຕົວນີ້. ເອີ ອັນນີ້ຂອງເຈົ້າ. ໂດຍ ອັນນີ້ຂອງຍ່າເພິ່ນ ໄຮ່ໃຫຍ່ແລ້ວແມ່ນຂອງເພິ່ນນະ. ເອີ ໂອເຄ ໂອເຄ ໄຮ່ໃຫຍ່ແລ້ວແມ່ນຂອງເພິ່ນ. ແມ່ນເລີຍ. ໄຮ່ນ້ອຍແລ້ວຂອງເຈົ້າ. ແມ່ນເລີຍ. ໂອ້ ຄັນເຮັດຮົ້ວອ້ອມມັນກໍພໍແລ້ວຢູ່ ນານ້ອງເພິ່ນນີ້ກະເຮັດຮົ້ວໄວ້. ມີແຕ່ໄຮ່ໃຫຍ່ໆ ລົງໄປ ຍາວເນາະ. ແມ່ນ ໄຮ່ໃຫຍ່ໄຮ່ຍາວ. ທັງໃຫຍ່ທັງຍາວ. ແມ່ນແຫຼະ. ເອີ ເຂົ້າກໍຊິບໍ່ປານໃດດອກ ເບິ່ງຕໍເຟືອງ. ຢອດໄດ້ນີ້ແຫຼະ. ບໍ່ໄດ້ດຳບໍ່? ບໍ່ ຖ້າດຳ ຖ້າດຳເຮັດອີ່ຫຼີຫຼໍມັນກໍໄດ້ຢູ່. ຖ້າດຳຊິງາມຢູ່. ແມ່ນ ແຕ່ໄດ້. ເຮັດຫຍັງເດ້ພໍ່ຕູ້ເນາະ? ເຮັດຄື ພໍ່ຕູ້ ພໍ່ຕູ້ ອ້າວ ເວົ້າ ເອີ ເຮັດຫຍັງເນາະພໍ່ຕູ້ເນາະ? ເອີ ມັນຍ້ອຍລົງມາແນວນີ້ເລີຍ. ແມ່ນເລີຍ ບໍ່ໄດ້ຫຼາຍເດ້. ອັນນີ້ກະແລັມ ກະແລັມ ກະແລັມ. ເອີ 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 ເກັບເມືອພໍໃນອ້ອຍໄຜ່. ໂອ້ ຄັກແລ້ວ ຈິດເດ້. ເພິ່ນເອີ້ນຫຍັງຢູ່ ເພິ່ນເອີ້ນແນວໃດລະຢູ່ບ້ານເຈົ້າ? ຂີ້ດ້ວງ ຂີ້ດ້ວງ. ໂດຍ ຂີ້ດ້ວງໄມ້ກຸງ. ເອີ ໄຜ່ ແຕ່ໂຮງຮານເຂົາມາເຮັດມັດກະບອງ ເຮັດກະບອງ. ເອີ ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ແຕ່ກ່ອນຜູ້ເຖົ້າເພິ່ນເຮັດກະບອງ ຈຸໄຟ ພີ່ນ້ອງເອີຍ. ໂອ້ ຍັງມີໃຫ້ເຫັນຢູ່ ຢາກລືມແຫຼະ ເວົ້າອີ່ຫຼີກໍແຕ່ຍັງນ້ອຍເຫັນ ເຂົາແມ່ເຖົ້າຜູ້ເຖົ້າເພິ່ນເຮັດ. ໂດຍ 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 ມັນຊິອອກຕາມຕົ້ນຫຍ້າ ມັນຫຼົ່ນມາບໍ່? ມັນຕົກ. ເອີ ມີຫຍັງເຈາະມັນ ເຈາະທາງອັນນັ້ນ ມັນກະມີດ້ວງເຈາະ ມັນກະຂີ້ເດ້. ເອີ ເພິ່ນກໍເລີຍເອີ້ນວ່າຂີ້ດ້ວງບັດນີ້. ແມ່ນເດ້. ແນວນັ້ນ. ເຈົ້າ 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 ຄັກໆ. ປ່ານີ້ຂອງໃຜພໍ່ຕູ້? ປ່ານີ້ ຂອງເຂົາເຈົ້າ. ຂອງອັນນັ້ນ ຂອງເຖົ້າພຸກ ຂາຍໃຫ້ເພິ່ນໄປປົວພໍ່ ໄປປົວພໍ່ແລ້ວ ແຕ່ກ່ອນຂາຍຕົວໜຶ່ງ ກ່ອນບໍ່ໄດ້ແພງ ແຕ່ດົນ. ໂອ້ຍ ຮອດໃສຫາ ຮອດໃສຫາເຈົ້າ? ໂອ້ ໂອ້ ພຸ້ນເລີຍ ສຸດເລີຍ ປ່າ. ມັນຂາຍຕົວໜຶ່ງ ແຕ່ເກົ່າເຈົ້າຫາໃຫ້ບ້ານ ໃຜກໍບໍ່ເອົາ. ອ້າວ ພໍ່ເປັນຕັບ ເປັນ ພໍ່ຂອງເຈົ້າຕະກີ້. ເອີ ໂດຍ ດຽວນີ້ຄວາຍ 10 ໂຕກໍຍາດກັນແລ້ວດຽວນີ້ເນາະ. 100 ໂຕກໍບໍ່ຢູ່. ແມ່ນນະ. ເອີ ມັນເປະທາງຢາງຄັບ ຍາດກັນດຽວນີ້ ພີ່ນ້ອງເອີຍ. ຍາດກັນ ເບິ່ງເຂົາມາຖາມວ່າເຮືອນຢາກຍໍເຮືອນນີ້ ໂງ່ໂຕ ໂອ້ ຄັນປັນໃຫ້ເທົ່ານີ້. ຕະກີ້ຄວາຍໂຕໜຶ່ງກໍຍາກຕະກີ້. ຍາກ. ພໍ່ເປັນຕັບ. ໂດຍ ເປັນອັນນັ້ນ ໄປປົວຢູ່ສະຫວັນຢູ່ອັນນັ້ນ ສອງເທື່ອລົງໄປກໍຍັງບໍ່ດີ ຈະໝົດຄວາຍໝົດອັນນັ້ນ. ຄວາຍມັນຍັງ ມັນບໍ່ພໍ ຂາຍຕື່ມອີກ. ໂດຍ ໂດຍ ໂດຍ. ມາຮອດບ້ານ ໂອ້ຍ ຕາຍ. ໂອ້ ໝົດຂອງ. ໂອ້ ອັນນີ້ນັ້ນແຫຼະ ເບິດອາຍຸເວີຍ. ໝົດອາຍຸແຫຼະ ໝົດອາຍຸໄຂ ເປັນໂລກຕັບ ກິນດິບໄດ້ເດີ. ໂອ້ ຜູ້ບໍ່ທັນເປັນ ບໍ່ກິນດິບ ກິນເຫຼົ້າກິນເບຍ ກໍຍາກ. ຂາຍແຕ່ເກົ່າ ຄວາຍຕົວໜຶ່ງກໍ 20 30 ມັນກໍໄປປົວ ມັນເປັນລ້ານສອງລ້ານ ຈົນບໍ່ພໍ. ໝົດແລ້ວ ກັບມາຕາຍຄືເກົ່າ. ໂດຍ ໂດຍ. ໂອ້ ດຽວນີ້ຄືຫຼາຍ ດຽວນີ້ ໂອ້ຍ ຂາຍບ່ອນລະໜ້ອຍ ບ່ອນລະໜ້ອຍ ສອງສາມໄຮ່ນີ້ກໍເປັນແສນໜຶ່ງ. ໂອ້ ບໍ່ໄດ້ ເງິນ ບໍ່ໄດ້ ບໍ່ໄດ້. ບໍ່ໄດ້ດຽວນີ້. ຕະກີ້ໄດ້ຍິນພໍ່ເຖົ້າແມ່ເຖົ້າເພິ່ນເວົ້າໝາຍເອົາ ຢາກໄດ້ແບບໃດອະ ແມ່ນ ໝາຍເອົາ. ຂີ້ຄ້ານໝາຍ ບາງຄົນຂີ້ຄ້ານເຮັດເດ້. ຂີ້ຄ້ານຊາວ ຂີ້ຄ້ານຊາວ ຂີ້ຄ້ານຖາງປ່າຫັ້ນນະ ຂີ້ຄ້ານເອົາບໍ່ເອົາ. ແຕ່ເກົ່າ ຫາແຕ່ນາບົງນາທາມ. ໂດຍ ໝ່ອງມັນຊິໄດ້ເຂົ້າງາມໆຫັ້ນເນາະ. ຍາດກັນນະ ບາງຊ່ວງຕົວນະ ຍາດກັນ. ປ່າບໍ່ຄ່ອຍມີໃຜຢາກໄດ້ ພີ່ນ້ອງເອີຍ. ຄ້ານຖາງບໍ່? ຕາມໄດ້ຍິນແມ່ນເຂົາເຈົ້າຂີ້ຄ້ານຖາງເດ້ ວ່າຫຍັງດິນມັນບໍ່ອຶດນາແຕ່ກີ້ນະ. ດຽວນີ້ຍາດກັນບໍ່ໄດ້ດຽວນີ້. ປ້າໂທ້ຍ ບໍ່ຕົກລົງມາເລີຍເນາະ. ເອົ້າ ຕົກລົງມາໄດ້ແມ. ລາວຂີ່ໄປແຕ່ລາວກະໃຫ້ລາວຕົກ. ເດີ. ເຮັດອັນນັ້ນເດ້. ຄວາມເທ່ວະ. ແຕ່ວ່າໄຮ່ນານີ້ເປັນຂອງແມ່ເຖົ້າບໍ່? ເຈົ້າ ເຈົ້າ. ເພິ່ນປັນໃຫ້ເທົ່າຫັ້ນແຫຼະ ຫົກໄຮ່. ໂດຍ ໂດຍ. ພໍໄດ້ກິນ ພໍໄດ້ລ້ຽງລູກ ມັນບໍ່ກຸ້ມແລ້ວເດ້. ແຕ່ວ່າຫຍັບລົງລຸ່ມພຸ້ນກໍແມ່ນບໍ່ພໍ່? ບໍ່ແມ່ນ. ບໍ່ແມ່ນ. ປ່ານະບໍ່ແມ່ນບໍ່ ປ່ານກະ? ບໍ່. ເພິ່ນປັນໃຫ້ເທົ່ານັ້ນ. ບໍ່ ອັນຂອງແມ່ເຖົ້ານະ ຂອງຍ່ານະແມ່ນບໍ່? ແມ່ນ. ແມ່ນ. ປັນໃຫ້ເທົ່ານັ້ນ ເຮັດໄດ້. ມັນບໍ່ໄດ້. ເຮັດໄດ້ ຊິປີເອົາກໍບໍ່ໄດ້ເລີຍ ປັນໃຫ້ ເຮັດໄປມື້ໜ້າ. ນັບມື້ແຫຼະພີ່ນ້ອງເອີຍ. ດິນດອນນີ້ຫາຍາກໄປແຕ່ລະມື້. ຫາຍາກນະ. ລຸ້ນລູກນ້ອງນ້ອຍ ລຸ້ນອັນນັ້ນນີ້ແຮງໜັກ. ຍາກ. ແປງລະ 2 3 ແສນ 4 5 ແສນບາດພຸ້ນແຫຼະແຖວນີ້ ອີ່ຫຼີ. ເອີ ກໍໄດ້ເຂົ້າມາອ້ອຍ ອ້ອຍກັນເດ້ ແຕ່ວ່າຂອງແມ່ເທີຢູ່ ເພິ່ນບໍ່ໃຫ້ນີ້ກໍແລ້ວແຫຼະ ເພິ່ນບໍ່ໃຫ້. ແຕ່ອັນນີ້ກໍຍັງຂໍນຳເພິ່ນ 5 ໄຮ່ 6 ໄຮ່ນີ້ ພໍໄດ້ກິນໄດ້ເລັມ. ປີນີ້ກໍໄດ້ 8 ຊອບ ນາ 6 ໄຮ່. ເອີ ປັນ ອີຕາຊິແຕກຜູ້ຊັກ. ບັດຕົວນັ້ນເປັນພູດຂອງແມ່ຕົວນັ້ນເນາະ. ໂດຍ. ບໍ່ ຕົວເຈົ້າຢູ່ຄູ່ມື້ນີ້ນະ. ໂດຍ. ເອີ ຕົວນັ້ນພູດຂອງແມ່ລາວ. ພູດຂອງແມ່ເຖົ້າ ແມ່ເຖົ້າ. ຕົວນີ້ພູດຂອງທາງ ຂອງພໍ່ ພໍ່ປູ່ແມ່ຍ່າ. ອັນນີ້ພີ່ນ້ອງ ແຕ່ວ່າຢູ່ພຸ້ນແຫຼະ ແຕ່ວ່າມັນກໍເປັນນາໂຄກທັງນັ້ນ. ແຕ່ກ່ອນນີ້ ເບົາລີເບິ່ງນີ້ປ່ານີ້ ເປັນປ່າທັງນັ້ນເລີຍນີ້ ເຂົາເຈົ້າຖາງເອົານະ ເຈົ້າຖາງ. ເຂົາມານອນຢູ່ນີ້ ເຂົານອນຢູ່ນີ້ແລ້ວ ເຂົາສ້າງທາງນີ້ຂຶ້ນໄປ ເຂົາຈຸດຖາງອັນ ນອນ ມານອນຢູ່ນີ້ ເຈົ້າ ຄືນກໍມານອນ ນອນຢູ່ພຸ້ນເດ້. ເອີ ບ້ານນາຄຳໃຕ້. ໂດຍ ໂດຍ. ພຸ້ນແລ້ວກໍສຸດພຸ້ນແລ້ວກໍຂຶ້ນຕໍ່ອີກ ໜອງຕະຂາມຕໍ່. ພຸ້ນ ແຕ່ເກົ່າທາງພຸ້ນ ທາງເກົ່າ. ບໍ່ໄດ້ແມ່ນຕົວນີ້ເນາະ. ໂອ້ ອັນນີ້ທາງໃໝ່ເດ້. ໂດຍ ໂດຍ. ເຂົາເຮັດທາງໃໝ່. ແຕ່ເກົ່ານີ້ທາງໄປພຸ້ນເດ້. ໄດ້ຍິນເພິ່ນເລົ່າໃຫ້ຟັງວ່າແຕ່ກ່ອນມີເສືອ ມີສິງ ມີຫຍັງອຶກກະທຶກນະ ພີ່ນ້ອງເອີຍ ໃນປ່າ. ແຕ່ດຽວນີ້ມັນແປນໄປແລ້ວ ມັນບໍ່ມີ. ດຽວນີ້ກໍມີກະຕ່າຍເຂົາແລ້ວດຽວ. ມັນບໍ່ມີ ນີ້ຍາດກັນດຽວນີ້. ກໍເລີຍເຂົາມາອ້ອຍ ຢາກໃຫ້ປ່ຽນໃຫ້ເປັນ 50,000 60,000 ພໍລົມເຮືອນກັນ. ໂອ້ຍ ຕົວໂຄງເພິ່ນບໍ່ໄດ້ດອກຕົວ. ໂອ້ ເຂົາມາອ້ອຍ ມາອ້ອຍຊື້ເດ້ພີ່ນ້ອງ ເວົ້ານີ້. ເອີ ບໍ່ຂາຍແລ້ວກໍແລ້ວແຫຼະຕົວ. ໂດຍ. ຂອງແມ່ ຜູ້ກໍຂໍນຳແມ່ ຂໍ ແຕ່ກ່ອນ ເອີ ອະນາຄົດນີ້ ໂອ້ຍ ເຮັດເຮືອນນີ້ເໝາະ ມັນແປະທາງຢາງເຮັດ ແຕ່ວ່າທາງສູງ ເພິ່ນເຮັດທາງສູງເຮັດ ເຮົາຕ້ອງຄູນດິນຂຶ້ນຕໍ່ ໄປ ຄັກຢູ່ພີ່ນ້ອງເອີຍ. ລາວມາເກັບຂີ້ ດ້ວງ ກຸງ ກົກກຸງ ກົກກຸງ ກົກຍາງ ນີ້ເນາະ ຫຼາຍຢູ່ ກົກກຸງແຖວນີ້ກະ ກົກເຊືອກ ຈັ່ງໃດກໍແປນໄປແລ້ວ ເລີ່ມບໍ່ຢາກມີແລ້ວ. ແຕ່ເຮົາຫາປ່ຽນຄວາຍປ່ຽນໃຫ້ໝູ່ ໝູ່ກໍຍັງບໍ່ຢາກເອົາ ດຽວນີ້ໂອ້ຍ ບໍ່ເອົາ. ໂອ້ຍ ດຽວໆ ໂອ້ຍ ໂອ້ຍ ຈະຕື່ນ ໂອ້ຍ ຈະຕື່ນ ເກືອບແຄລມຄາຄໍ. ໄປໄດ້ແລ້ວ ເມືອເບິ່ງທີ່ໃໝ່ ຕູ້ລະເກັບ ຫຍັງ ແຕ່ເຮົາຊິຕັດໄມ້ໄດ້ກໍຢູ່ລຸ່ມພຸ້ນໄດ້ບໍ່ລະ? ໂດຍ. ຈັກສາມສີ່ລຳ ເອົາມາເຮັດຂ້າງອັນນັ້ນເຮົາ ອັນນີ້ທາງລຸ່ມພຸ້ນ ພໍໄດ້ຢູ່. ອັນນີ້ລາວນຳເອົານະ ວາດ ໄອ້ ຢອດເອົາບໍ່ ເພິ່ນເອີ້ນ ມັນເປັນຄອງຢູ່ເດ້. ແມ່ນລະ. ມັນເປັນຄອງ ແລະ ມີແຕ່ຫຍ້າ ມັນຢາກຫຍ້າຢາກຫຼາຍ. ໂອ້ ງາມ ໃຜກໍມັກສະບາຍແລ້ວດຽວນີ້ ບໍ່ມີໃຜມັກຍາກປານໃດ. ແຕ່ວ່າມັນກໍປະປົນໄປດ້ວຍຫຍ້າ ມັນເປັນຫຍ້າ. ໄຟສີດຳ ພີ່ນ້ອງ ເມື່ອຍ ລົກກ້າມາດຳອີກ. ຈ້າງກໍມີຢູ່ຄົນດຳ ກໍແຕ່ ແພງ ມັນບໍ່ຄຸ້ມບາດ. ນັ້ນແຫຼະ. ເຈົ້າຂາຍເຂົ້າກະເອົາໄປມາຊ່ຳບໍ່ໄດ້ຫຍັງ ຊິຈ້າງເພື່ອຫຍັງ? ຄວາມໝາຍວ່າ ຈ້າງເພິ່ນກໍມື້ລະແສນສອງແສນແລ້ວເດ້ ແສນຫ້າຢ່າງໜ້ອຍໆ ແສນໜຶ່ງຢ່າງຕ່ຳອີ່ຫຼີ. ຂາຍເຂົ້າພັດຈັກຊິໄດ້ເທົ່າໃດ. ໂອເຄ ຄ່ານີ້ເນາະລະ. ໂດຍ. ນານ້ອງນ້ອຍເພິ່ນໄປຫັ້ນ ໄປລົດບໍລີຫັ້ນ ແລ້ວກະເປັນທາງຫັ້ນກະບໍ່ແມ່ນແຫຼະ. ໂດຍ ໂດຍ. ແມ່ນ ຄ່ານຳລາວຢືນຫັ້ນ ມີຫຼັກໃບຕາດິນຂ້າງນີ້ເດ້. ນີ້ກົກຈິກນີ້ ໂອ້ ມັນແພງໄດ້ລະຈັກໜ່ອຍ. ມີໜູແຕ່ກ່ອນ. ຮະ? ມີໜູ. ເອີ ມັນແຂງຈິກເລີຍຈັກໜ່ອຍ. ໂດຍ ກົກເຊືອກ. ເປັນປ່າ ແຕ່ວ່າກະນ້ອງນ້ອຍມາຢູ່ ດຽວກໍມີຄົນມາຢູ່ນຳ. ໂດຍ. ມີໝູ່ນະຈ້ະ. ຈຶກໆ ໄປ ໂອເຄ ພີ່ນ້ອງ ມີແຕ່ບໍລີກໍມາຈອບມາຢາມເບິ່ງທີ່ດິນໃໝ່ນ້ອງນ້ອຍເພິ່ນນີ້ແຫຼະ ເພາະວ່າເຮົາຊິກະກຽມເຮັດເຮືອນຢູ່ພີ້ ພີ່ນ້ອງ. ກະໃຈບໍລີກໍຢາກມາຖ່າຍຄລິບຖ່າຍທຳຢູ່ພີ້ແຫຼະ ຖ້າມາຫານ້ອງເພິ່ນຫັ້ນນະ ມາອົບອຸ່ນຢູ່ພີ້ ເພາະວ່າຊິໄດ້ຄຸ້ນເຄີຍ ຊິໄດ້ອັນນັ້ນ ພີ່ນ້ອງ ເພາະວ່ານາກໍບໍ່ມີຫຍັງແຫຼະ ມີແຕ່ເຮົາເຮັດຫ້ອງນ້ຳຫ້ອງໃນອີ່ຫຍັງໃຫ້ກໍຮຽບຮ້ອຍໄປແລ້ວ ມີແຕ່ເຈາະນ້ຳກໍໄດ້ແລ້ວ ຢູ່ພຸ້ນກໍໄດ້ ພີ່ນ້ອງເອີຍເນາະ. ຫຼາຍຄົນວ່າເປັນຫຍັງຄືເຈາະນ້ຳຫຼາຍໝ່ອງ ເຮົາຢູ່ທັງສອງໝ່ອງນະພີ່ນ້ອງ ຢູ່ນາກໍຢູ່ ຢູ່ພີ້ກໍຊິຢູ່ ມັນກໍເລີຍຈຳເປັນຕ້ອງມີນ້ຳເບິດສອງ. ຢູ່ນາລາວກໍຢູ່ປະຈຳ ຄືພໍ່ແມ່ລາວນີ້ສ່ວນຫຼາຍກໍແມ່ນຊິຢູ່ນານະ ລາວຢູ່ນາ. ແຕ່ວ່ານີ້ລາວກໍມາໄປໆມາໆ ຖ້າເຮັດເຮືອນເຮັດຊານນັ້ນກໍບໍ່ໄດ້ຄິດວ່າ ສ່ວນຫຼາຍນ້ອງນ້ອຍແຫຼະຊິໄດ້ຢູ່ ພໍ່ແມ່ເພິ່ນກໍຢູ່ນາ ເພິ່ນກໍຢູ່ພຸ້ນກໍສະດວກສະບາຍນະ ແຕ່ວ່າກໍຢາກມີເຮືອນມີຊານເປັນຂອງຕົວເອງຫັ້ນແຫຼະ ມັນຢູ່ໃກ້ຖະໜົນຫົນທາງກໍຈັ່ງວ່າກັນ ຕົວນີ້ກໍໄດ້ນະພີ່ນ້ອງເນາະ. ຝາກນ້ອງເພິ່ນແດ່ພີ່ນ້ອງ ບໍລີຍ່າງໄປເບິ່ງເລື່ອງເຮັດກະຕູບ ໝ່ອງຂາຍໝ່ອງອັນນີ້ເພິ່ນ ແລ້ວກໍຈັ່ງວ່າກັນ ແນວໃດກໍໄດ້ ແລ້ວກໍມາເລາະຢາມເບິ່ງໝ່ອງໄຮ່ໝ່ອງນາລາວ ແລ້ວແນວໃດກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ທີ່ດິນໃໝ່ກຳລັງເຜົາຟືນເຜົາໄຟອົບອຸ່ນຢູ່ເນາະພີ່ນ້ອງເນາະ. ຢູ່ດີມີແຮງ ຕິດຕາມເຄສນ້ອງເພິ່ນເດີພີ່ນ້ອງ. ບາຍບາຍ ດຽວຈັ່ງວ່າກັນ ໂດຍ.